ໃສ ມີໃຜເຄີຍໄດ້ຍິນຄຳວ່າຈິດອະທິຖານການງານແດ່? ຍົກມືໃຫ້ເບິ່ງດູ. ຄຳວ່າຈິດອະທິຖານການງານໃນທີ່ນີ້ ໝາຍເຖິງການເອົາຈິດໃຈມາຈົດຈ່ອຢູ່ໃນຂະນະທີ່ເຮັດວຽກອັນໃດອັນໜຶ່ງ. ວິທີນີ້ເປັນວິທີແບບງ່າຍດາຍທີ່ສຸດ ແລະ ເປັນວິທີທີ່ພະສຳມາສຳພຸດທະເຈົ້າຂອງເຮົາໄດ້ຕັດສອນໄວ້. ເຮົາຈະເຮັດແບບໃດ? ຂໍຍົກຕົວຢ່າງຈັ່ງຊີ້, ຍົກຕົວຢ່າງ ເວລາເຮົາຕື່ນນອນມາແຕ່ເຊົ້າ, ເຮົາໄປຖູແຂ້ວ, ກໍໃຫ້ເຮົາເອົາຈິດຈົດຈ່ອຢູ່ກັບຂະນະທີ່ເຮົາກຳລັງຖູແຂ້ວ, ມີສະຕິ ຮູ້ຕົວທົ່ວພ້ອມຢູ່ໃນຂະນະທີ່ເຮົາກຳລັງຖູແຂ້ວ. ເວລາທີ່ເຮົາໄປອາບນ້ຳ, ກໍໃຫ້ມີສະຕິຈົດຈ່ອຢູ່ກັບການອາບນ້ຳ, ມີສະຕິ ຮູ້ຕົວທົ່ວພ້ອມຢູ່ກັບການອາບນ້ຳຂອງເຮົາ. ເວລາທີ່ເຮົາໄປນຸ່ງເຄື່ອງ, ກໍໃຫ້ມີສະຕິຈົດຈ່ອຢູ່ກັບການນຸ່ງເຄື່ອງ, ມີສະຕິຮູ້ຕົວທົ່ວພ້ອມຢູ່ຂະນະທີ່ການນຸ່ງເຄື່ອງຂອງເຮົາ. ເວລາທີ່ເຮົາເຮັດວຽກບ້ານ ເຊັ່ນ ລ້າງຖ້ວຍລ້າງຈານ, ກໍໃຫ້ມີສະຕິຈົດຈ່ອຢູ່ກັບການລ້າງຖ້ວຍລ້າງຈານ, ບໍ່ໃຫ້ມີຈິດໃຈວອກແວກອອກໄປຄິດເລື່ອງອື່ນ. ນີ້ເອີ້ນວ່າຈິດອະທິຖານການງານ, ເປັນວິທີຝຶກຈິດແບບງ່າຍໆ.